ອ້າຍ ນ້ອງມາຢືນແຕ່ເຫິງກໍບໍ່ເອີ້ນກິນເຂົ້າຈັກຄຳ. ເຫຼືອຫຍັງໃຫ້ຈ້ຳບາດທີນີ້? ມີແຕ່ໄຂ່ເປັດ. ຕົ້ມໄຂ່ເນົ່າ ໄຂ່ເນົ່າເດ້ ກັບປົ່ນປາ ໜ້າຈະເປັນປາດຸກບໍ່? ປົ່ນປາດຸກກັບແຈ່ວ. ຂໍຊີມດູຈັກຄຳ ຊິຈ້ຳອັນນີ້ ຈ້ຳຕົ້ມໄຂ່ເປັດກະແດ້ງ ໄຂ່ເປັດເນົ່າ. ມາເດີຈ້າ ກິນເຂົ້າແລງກັບພໍ່ໃຫຍ່ສີເຫຼີພີ່ນ້ອງ ເພິ່ງອອກມາແຕ່ສວນຈ້າ. ສຽງຢ່າມາຈົ່ມຫຍັງໂວກໆ. ມື້ອື່ນວັນສິນຊະບໍ່? ມື້ອື່ນສິນດັບ. ເອີ ມື້ອື່ນວັນສິນດັບ ຄັນຕື່ນແຕ່ເຊົ້າຊິລົງໃສ່ບາດກໍພີ່ນ້ອງ. ຄັນຕື່ນແຕ່ເຊົ້າ ສ່ຳກັນກັບຂ້ອຍນັ້ນແຫຼະ. ນັ່ງກິນໄປສີ່ຫ້າຄຳພີ່ນ້ອງ. ແນວກິນກັບພີ່ນ້ອງ ຈ້ຳໄປຈ້ຳມາໄປຢາກເໝັນເວີຍ. ໄຂ່ເນົ່າ ມັນເນົ່າ ໄຂ່ເປັດ. ມັນປຽກ ຝົນຮຳ ຝົນຮຳແລ້ວມັນກໍເລີຍເນົ່າ ກໍເລີຍໄດ້ກິນຊະ. ຄັນຝົນບໍ່ຮຳບໍ່ເນົ່າກໍຄືຊິບໍ່ໄດ້ກິນ. ປົ່ນປາດຸກ ນາງລືມເນາະ ນາງກໍເລີຍຈ້ຳໄປສອງຄຳ. ແນວກິນພີ່ນ້ອງເອີຍ. ກິນພໍນອນຫຼັບສ່ຳແຫຼະ ໄມ່ຕ້ອງຫຼູ ເຮົາກໍຢູ່ໄດ້. ກິນພໍໄດ້ນອນ ພໍໄດ້ນອນ. ມື້ອື່ນຊິໄປເຊົ່າໝາກຂາມກ່ອນພີ່ນ້ອງ ມາໄວ້ໃສ່ກັບເຂົ້າຍາມດຳນາເນາະ. ພີ່ນ້ອງ ຍາມໜ້ອຍຈັ່ງບໍ່ໄດ້ຍາກໄປເອົາ ມັນບໍ່ໄດ້ມີໝາກຂາມອ່ອນ ມັນບໍ່ມີໝາກຂາມສຽງ. ກໍມາຖ່າຍນາງແຕ່ມື້ພຸ້ນແຫຼະພີ່ນ້ອງ ຫຼາຍຄົນກໍວ່າມາອັບເດດແດ່ ຫຼິ້ນນຳເຂົາແດ່ ມາຢູ່ຈ້າ ມາຊຸມື້ແຫຼະ ແຕ່ວ່າບໍ່ໄດ້ຖ່າຍ. ມາແລ້ວກໍນັ່ງກິນ. ກໍຄືເກົ່າ ກໍສະບາຍດີຄືເກົ່າຈ້າ. ນີ້ລະ ຢູ່ນີ້ເຂົ້າປີທີເທົ່າໃດແລ້ວຢູ່? ຈັກ ຫຼາຍແລ້ວເນາະ ດົນແລ້ວ ຕັ້ງແຕ່ເຮັດເຮືອນແລ້ວຢູ່ໃນ ເອົາໄປເອົາມານ້ອງລັກກໍອອກມາຢູ່ພີ້ ນ້ອງລັກກໍອອກມານອນພີ້ເດ້ພີ່ນ້ອງ ຢູ່ເຮືອນເທິງ. ບັດຄຸນແມ່ພັດເຂົ້າໄປໃນອີກແລ້ວ. ບໍ່ມີໃຜຢູ່ເດ້. ບໍ່ມີໃຜຢູ່ ບໍ່ມີໃຜຢູ່ເຮືອນໃນ ໄປເຝົ້າມໍລະດົກ ເຝົ້າມໍລະດົກກໍເຝົ້າເຮືອນນັ້ນແຫຼະ ກັບທີ່ດິນ. ປາເຮືອນຕົວເປັນຫັ້ນນະ ແຕ່ຍັງວ່າມີສະຫວັນຢູ່. ຢູ່ເຮືອນໃນນາງກັບ ແຕ່ຍັງວ່າມີສາວແສງຢູ່. ນາງແສງຢູ່ເຮືອນໃນກໍໄດ້. ຢູ່ເຮືອນໃນກໍເຮັດຄົບເບິດແຫຼະພີ່ນ້ອງ ພໍເຖິງທີ່ນາງຕໍ່ເຕີມໃຫ້ຄຸນແມ່ແລ້ວກໍພາກັນມາຢູ່ພີ້ເບິດ. ມີແຕ່ເຮືອນ ເຫຼືອແຕ່ນາງ ບໍ່ມີຄົນ ເຫຼືອແຕ່ນາງແສງຢູ່ຂາຍຂອງ. ຄັນແມ່ນນາງບໍ່ຂາຍຂອງກໍຄືຊິບໍ່ມີໃຜຢູ່ນະ. ເຂົານ້ອຍປັງແລ້ວກໍງຽບໆ ມີແຕ່ເຮືອນຈັ່ງເນາະ ຄົນ ເຂົ້າໄປກໍງຽບ ບ້ານໃດກໍງຽບ. ເຂົາເຈົ້າກໍຈະໄປໄຮ່ໄປນາ ເຂົາອອກໄຮ່ອອກນາຍາມນີ້ ໜ້າແລ້ງເຂົາໄປຈັ່ງໃດນະ ບໍ່ມີຮອດຄົນ ເຂົາເຈົ້າອອກໄປເຮັດງານເລີຍ ໝໍທຳງານພີ່ນ້ອງ. ເຫຼືອແຕ່ນ້ອງລັກເດີ ຖາມບັກປາງ ເພາະວ່າຖາມນ້ອງບໍ່ແກ້ວລົງໄປຢູ່ຮ້ານອາຫານ ເພາະວ່າລົງໄປພໍອາທິດຢູ່ບຸ ແລ່ນຂຶ້ນມາແລ້ວ ຕອນມື້ໂທໄປ ເຂົາ ຮ້ານບໍ່ປາງ ເຂົາເອົາຄົນງານບໍ່ວະ ໂອ້ຍ ເຮີ້ຍເອີຍ ມັນແລ່ນມາຮອດເຮືອນແລ້ວ ເພາະວ່າອີກ ໝໍແກ້ວ ບໍ່ແກ້ວວ່າ ມັນແລ່ນມາຮອດເຮືອນແລ້ວ ກໍເລີຍນາງຖາມໃຫ້ ນາງລັກເດ້ພີ່ນ້ອງ ຖາມໃຫ້ພີ່ສາວເຂົາ ບ່າວຄູ່ແຝດນີ້ແຫຼະ ຍັງບໍ່ໄດ້ງານກໍເລີຍບໍ່ໄດ້ລົງ ຍັງບໍ່ໄດ້ລົງ ຫາງານບໍ່ໄດ້. ໃຜຕ້ອງການຄົນງານກໍບອກມາເດີ ທັກມາຫຼັງບ້ານເດີພີ່ນ້ອງເດີ. ນາງລັກກໍຢູ່ໃນເຮືອນນີ້ແຫຼະພີ່ນ້ອງ. ໄປພໍແຮງນະ ບໍ່ມີງານ ບໍ່ມີງານ ໃຫ້ເອື້ອຍຫາ ໃຫ້ເອື້ອຍກໍບໍ່ມີງານ. ຢູ່ບ້ານເຮົາກໍຈັກຊິເຮັດຫຍັງ ໄດ້ຕື່ນມາກໍນັ່ງຂອງມ້ອງແຂ້ງແມ້ງ ບໍ່ມີແນວເຮັດ ບໍ່ມີແນວຫາເນາະ ຈັກຊິເຮັດຊິຫາອີ່ຫຍັງ ຫາເງິນແນວໃດ ຈັກຊິຫາເງິນແນວໃດ ແຕ່ລະຄອບຄົວກໍໄດ້ ຕ້ອງອາໄສອັນ ຜູ້ຢູ່ເຮືອນກໍອາໄສຄົນທີ່ຢູ່ກຸງເທບ ອາໄສລູກ ອາໄສເຕົ້າ ອາໄສນ້ອງ ຍາດພີ່ນ້ອງຢູ່ກຸງເທບຝາກເງິນມາໃຫ້ໃຊ້ ຢູ່ຄົນຢູ່ທາງບ້ານພໍໄດ້ໃຊ້ ໃຊ້ຈ່າຍຄັບ ເພາະຢູ່ບ້ານເຮົາ ບ້ານນອກເຮົາບໍ່ໄດ້ມີງານການເຮັດເດ້ ບ້ານເຮົາມີແຕ່ຄ້າຂາຍ ຫານັ້ນຂາຍ ຫານີ້ຂາຍກັນໄປຂາຍກັນມາເທົ່ານັ້ນແຫຼະ ມັນຊິມີຫຍັງ ຄືຕາມທີ່ເຫັນນີ້ແຫຼະພີ່ນ້ອງເອີຍ ນີ້ ແຕ່ລະເຮືອນກໍຄ່ຳມາກໍນັ່ງມ່ອງໆແມ່ງໆ ຊິໄດ້ໄປໃສ ບໍ່ໄດ້ມີໝ່ອງເລາະໝ່ອງທ່ຽວໝ່ອງຫຼິ້ນໝ່ອງກິນນະຄະ ຢູ່ບ້ານນອກ ນອກຈາກມີງອກມີງານ ໄປງານ ຖືງານບຸນ ຫຼືງານໂນ່ນງານນີ້ ຍາມອອກງານ ງານກໍຕ້ອງໃຊ້ເງິນນະຄະ ງານກໍຕ້ອງໄດ້ໃຊ້ເງິນ. ຄ່າໄຟກໍເດືອນ ຢຽບເດືອນລະແສນກວ່າ ແສນກວ່າ ຄ່າໄຟນາງເດືອນລະແສນກວ່າ ນາງວ່າ ແພງ ນາງວ່າ ບັດຂອງນາງທີ່ຢຽບລ້ານ ຢຽບລ້ານ ເປັນລ້ານ ເຈົ້າກໍເຮືອນເຈົ້າ ຕູ້ເຢັນຈັກໜ່ວຍ ແອຈັກໜ່ວຍ ແອສອງ ຕູ້ເຢັນ ຕູ້ຟຣີດສອງ ຕູ້ເຢັນໜຶ່ງ ເຄື່ອງປັ່ນຜ້າ ປັ່ນກະແລັມ ເຮືອນໃຊ້ໄຟກໍສາມເຮືອນ ເຮືອນນ້ຳຂອງນາງວັນຢູ່ກໍເປີດໄຟ ເປີດພັດລົມເນາະ ແຕ່ລະເດືອນນາງແຫຼະເປັນຄົນຮັບຜິດຊອບທຸກເດືອນ ທຸກເດືອນ ນາງເປັນຄົນຈ່າຍ ແຕ່ວ່າເດືອນນີ້ ເດືອນຫວ່າງໃດນີ້ ບິນມັນຊິມາທຸກວັນທີ 10 ຂຶ້ນໄປ ນາງບໍ່ໄດ້ຈ່າຍ ບໍ່ໄດ້ຈ່າຍເດືອນ ຍອມຮັບວ່າບໍ່ໄດ້ຈ່າຍເລີຍ ແຕ່ວ່ານາງຈ່າຍບິນໄຟນາງຢູ່ໃນກຳລັງເຮັດນີ້ 480,000 ຂອງເຈົ້ານະ 400,000 ພຸ້ນ ບໍ່ທັນໄດ້ມາຢູ່ 480,000 ເຂົາເຈົ້າໃຊ້ໄຟ ໄດ້ຈັກເດືອນແລ້ວ? 2 ເດືອນ 2 ເດືອນ ມັນກໍມາຈ່າຍເດືອນແລກກ່ອນ ເຫຼືອອີກເດືອນຕໍ່ໄປ ມັນກໍຈ່າຍເດືອນດຽວບໍ່? ເຮົາກໍມາຈ່າຍ ຕັ້ງແຕ່ເຮົາມາເຮັດນີ້ ເຮົາກໍມາຈ່າຍ ມັນແພງເນາະ ແຕ່ເຮັດເຮືອນກໍບໍ່ມີເງິນເກັບໃນບັນຊີ ແລ້ວກໍເລີຍບໍ່ໄດ້ຈ່າຍ ປົກກະຕິນາງກໍຈ່າຍຄ່າໄຟໃນແອັບເດ້ພີ່ນ້ອງ ຈ່າຍຄ່າໄຟໃນແອັບ ກໍເລີຍໃຫ້ແມ່ນາງທຳຈ່າຍເດືອນນີ້ນະ ທີ່ຜ່ານມາກໍນາງນັ້ນແຫຼະ ກໍເຂົາແຕ່ລະເດືອນກໍ ໂອ້ຍ ຢຽບລ້ານ ຢຽບລ້ານ ເພາະວ່າປັ່ນໄອຕິມເນາະ ເຂົາປັ່ນມາຕັ້ງແຕ່ຍາມແລ້ງໆພຸ້ນ ມັນກໍທຳມະດາ ກໍຖືວ່າທຳມະດາເນາະ ມັນໃຊ້ໄຟສາມຫຼັງຄາພຸ້ນ ສວນນ້ຳອີກ ຊ່ວງຍາມປູກຜັກກໍໃຊ້ໄດ້ເດ້ ຫົດນ້ຳຫົດຫຍັງ ເຮີ້ຍ ນີ້ແຫຼະພີ່ນ້ອງເອີຍ ຕື່ນມາຄ່ຳມາ ຄອບຄົວທີ່ເຂົາບໍ່ມີແນວເຮັດແນວຫາກະ ຕື່ນມາກໍນັ່ງມອກແຮງແມງ ເລາະໆແລະໆ ຈະເຮັດຫຍັງເນາະ ຈະຊິເຮັດຫຍັງ ຖ້າໄປເຮັດນາ ຫາຂຸດຈິລໍຂາຍ ຫາໜໍ່ໄມ້ ນີ້ແຫຼະ ມື້ອື່ນຕະຫຼາດນີ້ກໍຫາຂອງໄປລົງຕະຫຼາດ ເຮັດນັ້ນເຮັດນີ້ ຂາຍກັນໄປຂາຍກັນມາຢູ່ນີ້ແຫຼະ ໝູນກັນໄປໝູນກັນມາ ເຈົ້າຊື້ຂອງຂ້ອຍ ຂ້ອຍຊື້ຂອງເຈົ້າຢູ່ນີ້ແຫຼະ ຂາຍຕົວນັ້ນໄປຊື້ຕົວນີ້ ເຮັດແນວໃດ ເຮັດອີ່ຫຍັງ ແນວອື່ນກໍບໍ່ໄດ້ມີ ບໍ່ໄດ້ເປັນຕາ ຊິໄປລົງທຸລະກິດຫຍັງຄະ ເຮັດຫຍັງກໍພໍປານນັ້ນ ບໍ່ແມ່ນວ່າຕັ້ງເວົ້າ ບໍ່ແມ່ນວ່າຕັ້ງວ່າບໍ່ຢາກເຮັດຫຍັງໃດ ບໍ່ມີແນວຫາ ທຸກຄົນກໍຕ້ອງຢາກມີທາງອອກ ຢາກມີຈຸດຢືນທີ່ດີ ຢາກມີລາຍດອກລາຍໄດ້ ແຕ່ລາຍໄດ້ຊິໄດ້ແບບໃດລະ? ບ້ານນອກຊົນນະບົດ ມັນບໍ່ຄືກັນພີ່ນ້ອງ ລະຫວ່າງທາງລາວກັບທາງໄທ ວຽກງານການເຮັດກໍມັນກໍ ເງິນກໍບໍ່ໄດ້ເລີດເລີເປີເຊີສູງສົ່ງ ຢ່າງເວົ້າງ່າຍໆ ເຂົ້າໃຈງ່າຍໆ ກໍຄືຢ່າງເຊັ່ນ ບ່າວວົງ ສາວຫຼອຍຈັ່ງຊີ້ ກໍຮຽນຈົບມະຫາໄລຊັ້ນສູງມາ ແທນທີ່ຊິມີງອກມີງານຮອງຮັບເນາະ ເຂົາລົງທຶນຮຽນມາ ເບິດເງິນຄ່າຮຽນແຕ່ລະເທີມ ແຕ່ລະເທີມເປັນແສນໆ ມື້ໜ້າຊິຖາມບ່າວວົງວ່າເບິດຈັກແສນຕັ້ງແຕ່ຮຽນມາ ເພາະບ່າວວົງນີ້ເພິ່ນຮຽນເກັ່ງ ເພິ່ນເປັນນັກຮຽນເກັ່ງ ຮຽນໄດ້ຕົວເລກ ກໍເລີຍໄດ້ເງິນເດືອນຈາກລັດຖະບານນຳ ຕໍ່ເດືອນຫັ້ນເດ້ ຂອງຕົວເອງນຳ ກໍຮຽນ ຮຽນຫຍັງ? ຮຽນຫຍັງຫວາ ເວົ້າບໍ່ອອກ ລືມແລ້ວ. ຮຽນຈົບມາກໍບໍ່ໄດ້ມີງານຮອງຮັບຫຍັງໆ ກໍຊິໄປເກົາຫຼີ ຖ້າແຕ່ສຳພາດ ຖ້າແຕ່ສຳພາດ. ຕອນເພິ່ນຮຽນເພິ່ນກໍເຮັດງານໄປນຳ ເປັນເຊວຂາຍໂທລະສັບ. ເຊວຂາຍໂທລະສັບ ເງິນເດືອນກໍຊິພໍຫັ້ນເດ້ ເງິນເດືອນໄດ້ເປັນລ້ານ. ເງິນເດືອນໄດ້ດຳລະລ້ານລະໃດນີ້ ຄ່ານ້ຳເມືອກນ້ຳມັນ ຄ່າຫຼອກ ຄ່າລົດ ຄ່າບັດເຕີມເງິນອີກ ເບິດນະ ເບິດ. ອາດຈະເງິນ 1000 ບາດ ມັນຊິຫຼາຍ ເງິນ 2000 ບາດນະ ລ້ານປາຍ ລ້ານສອງ ເງິນ 2000 ບາດນັ້ນ ລ້ານສອງ 40 50 ບາດ ພັນ. ຂອງກະແພງ ເງິນກະຫາຍາກ. ສຽງເຂົາເຈົ້າໄປເຍືອງ ແມ່ນບໍ່? ເຍືອງແມງຂະໜູນ. ຈັກເຂົາເຈົ້າໄປເຍືອງ. ສຽງແຊວໆເຂົ້າປ່າພີ່ນ້ອງ. ນີ້ແຫຼະ ຕື່ນມາກະຄ່ຳມາ ຕື່ນມາຄ່ຳມາກະໄປຫາຢູ່ຫາກິນນັ້ນນີ້ແຫຼະ ເປັນອາຫານຕາມລະດູການເດ້ພີ່ນ້ອງ. ຢ່າງເຊັ່ນ ຊ່ວງຍາມແລ້ງ ອີ່ຫຍັງນໍຊິອອກ ຝົນຕົກ ເປັນຫຍັງກົບຫຍັງຂຽດ ຢ່າງເຊັ່ນ ຝົນບໍ່ຕົກ ເປັນຊ່ວງມັນກໍເປັນຫຍັງແມງຂະໜູນ ເປັນຊ່ວງໆໄປ ເປັນອາຫານແລະຕາມລະດູການໄປ. ພໍໄດ້ຢູ່ ພໍໄດ້ກິນ ພໍບໍ່ໄດ້ຊື້ຫັ້ນເດ້. ຍອມຮັບວ່າຊື້ໃຊ້ຈ່າຍກໍຄື ເຄື່ອງໃຊ້ໃນຄົວເຮືອນ ປາແດກ ແປ້ງນົວ ແນວເຮົາຜະລິດເອງບໍ່ເປັນຈັ່ງຊີ້ ຢ່າງອື່ນ ແນວເຮົາປູກເອງ ເຮັດເອງເປັນ ເຮົາກໍບໍ່ໄດ້ຊື້. ສະຫຼຸບແລ້ວຄູ່ແຝດກໍຄ່ຳມາແລ້ວ ເຂົາເຂົ້າໄປນອນບ້ານນຳແມ່ໃຫຍ່ພີ່ນ້ອງ. ເອື້ອຍນອນຢູ່ພີ້ ສາມແມ່ລູກ. ແມ່ໃຫຍ່ເຂົາຢູ່ບ້ານກໍຄ່ຳແລງມາ ຕື່ນມາເພິ່ນກໍໜຶ້ງເຂົ້າ ຫາກິນງໍແງກແຄ່ນັ້ນແຫຼະ. ລາງເທື່ອທາງນີ້ໄດ້ແນວຢູ່ແນວກິນກໍເຂົ້າໄປໃຫ້ອັນນີ້ພີ່ນ້ອງ ສົ່ງກັບເຂົ້າ ສົ່ງເຂົ້າ. ຄັນກິນປາແລ້ວລາວກໍບໍ່ຢາກ ເຈົ້າກໍຫໍ່ກິນແຕ່ປາແລ້ວ ກິນອີ່ຫຍັງ ໂອ້ ຍ ນີ້ຮ້ອນ ອ້າວ ພີ່ນ້ອງມານັ່ງນີ້ ອອກມາແຕ່ສວນແລ້ວກໍເລີຍຍ່າງມາຫຼິ້ນນີ້. ຮ້ອນ ອ້າວ ຊິຕົກບໍ່ຕົກ ມື້ຄືນນີ້ກໍບໍ່ຕົກຊ້ຳ. ນາງສີຊວນຢູ່ເດ້ ມາກິນປາເພິ່ນ ມາກິນປາ ມາກິນປາ ມ່ວນໄປຫຼິ້ນກັບເພິ່ນ ກໍເລີຍບໍ່ໄດ້ໄປ. ໄປແລ້ວຄັນມາເດິກມາຄ່ຳລະຢ້ານເດ້ ຄືມື້ຄືນນີ້ກໍມາເດິກ ຈົນວ່າ 2-3 ທຸ່ມມາ ຢ້ານ ໄປຄ່ຳມາມືດລະຢ້ານ ຢ້ານໃນຄົວນັ້ນ ຄົວບັນດາພວກ ຢ້ານຫັ້ນແຫຼະ ມັນມືດ ໄປຈູດຜີໃສ່ໃນໝ້ອງຄົວ ສອງເທື່ອລະ ສອງເທື່ອລະ ຢ້ານມັນເຢັນ ປ່າມັນຮົກ. ເອົາ ເຂົາບໍ່ເອື້ອເຂົາມາ ເອີ ເຂົາກໍເມືອທາງພຸ້ນບໍ່? ແມ່ນ ຢ້ານກໍຢ້ານທັງຜີທັງຄົນນັ້ນແຫຼະ. ອັນຄົນລັດກຸ່ມກໍຊິບໍ່ວ່າຫຍັງ ລັດກຸ່ມຄືນກໍຊິຟ້າວມາ ຟ້າວມາໂລດ ຈ້ະ. ກະດຽວ ຜີຕື່ນຜີພໍກັນ ເພິ່ນວ່າ.